ສະບາຍດີ FC ຊ່ອງກອກແກັກ Channel ມື້ນີ້ພາພີ່ພານ້ອງມາກິນຕົ້ມກົບພີ່ນ້ອງ ຕົ້ມກົບນາ ຊື້ມາແຕ່ເຊກອງມື້ເຊົ້ານີ້ ມີໄຂ່ນຳອີກ ຝົນຕົກສອງສາມມື້ລຽນຕິດ ວານນີ້ມາແຕ່ປາກເຊກະແຂ່ງຝົນມາ ຕົກແຕ່ຢູ່ປາກຊ່ອງພຸ້ນ ຢາດເມືອຍອດ ຄ່ຳຢູ່ເຊກອງ ແລ້ວກະນອນເຊກອງ ຕື່ນມື້ເຊົ້າຈັ່ງໄດ້ມາດາກຈຶງຕໍ່ ມາ ມາພີ່ນ້ອງມາ ກິນນຳກັນ ຕົ້ມກົບຊອຍບັກຂາມອ່ອນ. ໃສ່ຜັກກະແຍງ ຖືກິນຜັກກະແຍງຫ້ວຍໆ ແວ່ເກັບຜັກກະໂດນນຳທາງມື້ເຊົ້ານະ. ຝົນຫົວແດ່ໜ້ອຍໜຶ່ງມື້ນີ້. ຄັກຢູ່ພີ່ນ້ອງເອີຍ ບໍ່ໄດ້ກິນດົນນະ. ນີ້ກໍແລ້ວແຕ່ຜູ້ມັກຄືກັນເດ້ເນາະ ບາງຄົນເຂົາເຈົ້າກໍບໍ່ກິນກົບ. ຜູ້ໃດມັກກໍວ່າແຊບ. ຂົ້າກໍຫີນຫຼາຍ ເຂົ້າກໍເດ້ ເຂົ້າມາແຕ່ບ້ານ. ຝາກພີ່ນ້ອງ FC ເຮົາເນາະ ຜູ້ໃດທີ່ເຂົ້າມາເບິ່ງຄລິບກໍຢ່າລືມເນາະ ຝາກກົດຕິດຕາມ ກົດໄລ ກົດແຊ ໃຫ້ຊ່ອງກອກແກັກ Channel ແດ່ເນາະ. ຢ່າລືມກົດກະດິ່ງທາງຂ້າງ ເພື່ອບໍ່ພາດການອັບເດດຄລິບໃໝ່ໆຂອງຊ່ອງເນາະ. ຊ່ວງນີ້ກຳລັງເຖິງລົງເທື່ອໜຶ່ງ. ຊ່ວງກ່ອນກໍກິນເຂົ້າບໍ່ຄ່ອຍແຊບປານໃດ ກໍເລີຍຈັກຊິເຮັດແນວໃດ ຄັນເຮັດມາກິນໝາກລັອກຈອບແຈບແລ້ວ ກໍເລີຍບໍ່ຊ່າງຊິເຮັດ. ມີບາງຄົນເພິ່ນກໍແນະນຳມາເນາະວ່າ ກ່ອນຊິຖ່າຍຄລິບເພິ່ນອົດກ່ອນເພິ່ນວ່າ ຕອນເຊົ້າກໍບໍ່ຕ້ອງກິນ ມາກິນຕອນຊິບ່າຍໆ ມັນຈັ່ງກິນໄດ້ຫຼາຍເພິ່ນວ່າ ໄຄ. ບໍ່ໄດ້ໃສ່ຄັກ ເຈີຫີນ. ຖືກຕອນຍຳຄອຍແດ່. ຫີນຫຼາຍ ມັນເປັນຫີນຫຼາຍພີ່ນ້ອງ ຈະເປັນຫີນໂຮງສີ ຈະເປັນຫີນແຕ່ລະ ແສງປາກົດວ່າສະທ້ອນມາເປັນບາດເປັນບາດເນາະ ສະທ້ອນມາວ່າໄດ້ເປັນໜາຈົນແດເຂົ້າ. ຮຽບຮ້ອຍພີ່ນ້ອງເອີຍ ອີ່ມ. ສຳລັບຄລິບນີ້ກະຝາກພີ່ຝາກນ້ອງສ່ຳນີ້ກ່ອນເນາະ. ຕົ້ມກົບນາໃສ່ໃບມະຂາມອ່ອນ ເນາະ ຊິວ່າຕົ້ມກົບນາໃສ່ໃບມະຂາມອ່ອນ ສຸກໄດ້ຈະໄດ້ໃສ່ໝໍ້ຫັ້ນແຫຼະເນາະ. ແຕ່ວ່າສ່ວນປະກອບຂອງມັນ ໃບມະຂາມອ່ອນ ຜັກກະແຍງ ແຊບໆ. ພົບກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.